ຝັນແນວໃດ? ຝັນແນວໃດ? ຝັນວ່າແມ່ເຮົາຖາມເຮົາ. ແມ່ ເອົາ ແມ່ທີ່ເພິ່ນເສຍໄປນີ້ບໍ່? ຖາມວ່າແນວໃດເພິ່ນຖາມ? ເພິ່ນຖາມວ່າ ອັນໂຕທຸກໂຕເມືອນຳເຮົານະ. ອໍ ຂ້ອຍກໍຈັກຊິວ່າແນວໃດ. ໂອ້ ແບບວ່າ ບໍ່ໄດ້ທຸກ. ຄຳວ່າທຸກ ຄຳວ່າເມື່ອຍນັ້ນ ໄປຢູ່ນຳເພິ່ນຊີ້ບໍ່? ເອີ ເພິ່ນວ່າໃຫ້ຢູ່. ເອົ້າ ພີ່ນ້ອງເອີຍ ທາງແມ່ຊວນໄປຢູ່ນຳບາດ ກໍເລີຍບອກເພິ່ນແນວໃດ? ເຈົ້າບອກເພິ່ນ ບອກວ່າ ໂອ້ຍ ບໍ່ໄດ້ທຸກ ບໍ່ໄດ້ທຸກ. ເອົ້າ ຊ່າງເປັນແທ້ພີ່ນ້ອງເອີຍເນາະ. ເຄີຍຝັນເຫັນເພິ່ນເລື້ອຍຢູ່ບໍ່? ກໍຝັນຢູ່ສອງສາມເທື່ອແລ້ວ ເຫັນເຮົາເຮັດວຽກແບບ ມັນມາເຮັດວຽກຜູ້ດຽວນີ້ ມັນຖາມອີກ. ເພິ່ນຖາມເນາະ. ເອີ ບັດນອນນັ້ນ. ນອນນີ້ມາໂລດເນາະ. ເອີ. ໂອ້ ເຮົາຄິດແດ່ຢູ່ໃນໃຈ ເຫັນແບບເວລາເຮັດວຽກມັນເມື່ອຍຫັ້ນ. ຄິດໄປຄິດມາ ມັນຖາມ ຢູ່ນຳພໍ່ທຸກ ເຮັດວຽກເຮັດງານ. ຢູ່ນຳແມ່ບໍ່ໄດ້ທຸກຫຍັງເລີຍ. ເອີ ໄປ ບໍ່ໄດ້ທຸກດອກ ເຂົາຍັງມີຢູ່ ເຂົາຊ່ອຍຢູ່ ເຂົາວ່າ. ຍັງມີບ່າວບຸນ ບ່າວຈັນ ບ່າວເຂີຍຫຼ້າ ເຂົາວ່າ. ເຂົາມາເບິ່ງມາແຍງຂ້ອຍ ເຂົາວ່າ ເລີຍເຂົາບໍ່ເວົ້າຫຍັງ. ແມ່ນບໍ່ນີ້? ແມ່ນຂອງເຈົ້າຢູ່ບໍ່ນີ້? ຂອງຂ້ອຍ. ເຂົ້າໄດ້ບໍ່? ເອີ ເຫັນຢູ່ໄດ້ສະບາຍນີ້ ມັນບໍ່ແມ່ນນັກໄອທີຊ້ຳ ຂ້ອຍກໍໄດ້ເນາະ. ເອີ ມັນເປັນອີ່ໃດເກາະ ມັນເຂົ້າເຟສບໍ່ໄດ້ບໍ່? ໂດຍ. ໃຜເດ້ໄປເອົາເຟສລາວບາດນີ້ພີ່ນ້ອງເອີຍເນາະ. ໜ້າຕາກໍຄືວ່າບໍ່ໄດ້ຫຼໍ່ພໍປານໃດ ກໍຄືວ່າຢາກໄດ້ແທ້ໆ ເຟສລາວກໍໄດ້ເນາະ. ເອີຍ ຫຼໍ່ກວ່ານາເລດແຄ່ຢູ່ດອກ ຍັງບໍ່ແຮັກໄປຫຍັງກັນກໍໄດ້. ນ້ອງສອນຄົນຂະຫຍັນນີ້ພີ່ນ້ອງເອີຍ. ແມ່ນຮູບໜ້າປົກເຈົ້າຢູ່ບໍ່ນີ້? ໃສ່ໜ້າປົກຜູ້ອື່ນ ແຕ່ວ່າເຂົ້າບໍ່ໄດ້ບາດນີ້. ໂອ້ຍ ລອງເບິ່ງກ່ອນເດີ ສະບາດນີ້ພີ່ນ້ອງ. ໂດຍ. ດຳເນີນການຕໍ່ ໄດ້ເລີຍ ເຫັນບໍ່? ໂອ້ ໃຫ້ໃສ່ລະຫັດບາດນີ້. ເອີ ລະຫັດເຈົ້າໄດ້ຊະ? ເຂົາປ່ຽນແລ້ວ ໃຊ້ໄດ້. ເອົາແບບ ລອງໃສ່ລະຫັດໂຕຂອງເກົ່າເຈົ້າຫັ້ນນະ ຈື່ຢູ່ບໍ່? ບໍ່ຮູ້ ເຮົາບໍ່ໄດ້ຕັ້ງ ບ່າວບຸນຕັ້ງ. ກໍຈັດຕະເບີນໄມ້ປຽບຈະໂດຍປຶບ ແລ້ວແບບນີ້ພີ່ນ້ອງເອີຍ. ເຂົາບໍ່ໄດ້ປ່ຽນ ເຂົາປ່ຽນລະຫັດ. ເອົາ ລືມລະຫັດນີ້ ເອົາ ລອງເບິ່ງ ໃສ່ລະບົບໄອທີກ່ອນຈັກບາດ. ໂຕນີ້ບໍ່ຂອງເຈົ້າ? ອໍ ບໍ່ໄດ້. ດຳເນີນການຕໍ່ ປຶບ ບໍ່ໄດ້ ໃສ່ລະຫັດອີກບາດນີ້. ເຂົາປ່ຽນແລ້ວ ມັນຕ້ອງຈື່ລະຫັດເຈົ້າເດ້ນີ້. ລະຫັດເຈົ້າເດ້ນີ້ ມັນຕ້ອງມີເດ້ນີ້ ເພາະວ່າຕອນເຈົ້າຕັ້ງເຟສບຸກນັ້ນ ເຈົ້າຕ້ອງຈື່ລະຫັດຕົວເອງໄວ້ເນາະ ເຊບ ຫຼືວ່າຂຽນໄວ້ໃຫ້ດີ. ເໝືອນຕຶບບາດນີ້ ບໍ່ ຄືວ່າຂຽນຊິຄືເຮືອນໄວ້ເຈົ້າຮູ້ ແຫຼະ ແບບນີ້ ບໍ່ຈື່ລະຫັດມັນກໍລຽບຮ້ອຍແລ້ວພີ່ນ້ອງເອີຍ. ເຂົາແຮັກແລ້ວ ແຮັກເຟສນ້ອງເພິ່ນແລ້ວບາດນີ້ ໃຊ້ບໍ່ໄດ້ເນາະ. ເຂົາປ່ຽນແລ້ວ ກໍຄະລະໃຊ້ລະຫັດເຈົ້າຕົວເອງກໍເອົາແລ້ວ ຄືເກົ່າແລ້ວ. ເຂົາປ່ຽນ ເຂົາໃຊ້ຕົວເລກຕົວໃໝ່ແລ້ວ ເຮົາກໍ ເຈົ້າເຄີຍເຂົ້າໄປເທື່ອໜຶ່ງແລ້ວບໍ່? ເຈົ້າເວົ້ານະ ຈັກເທື່ອແລ້ວເຈົ້າເຂົ້າໄປແລ້ວມັນໃສ່ບາທາໃສ່ເຈົ້າອອກມາຄືເກົ່ານະ? ເທື່ອດຽວນີ້ ເຂົ້າໄປແລ້ວມັນເຕະອອກເລີຍ. ເຂົາເຂົ້າແຕ່ບິດນັ້ນ ມັນເຕະອອກກ່ອນ ເຕະອອກ ເຂົາບິດເຂົ້າອີກ ຄືແບບຕົວກົດມຸມກີ້ນີ້ນະ. ເຂົາເຂົ້າອີກ ເຂົ້າແລ້ວເຕະອອກ ເຕະອອກສອງເທື່ອກໍ ຕາຍ. ບັດເວັດນັ້ນເລີຍ ຈະມັນປ່ຽນລະຫັດແລ້ວ. ໂອ້ ຕາຍຄັກບາດນີ້ພີ່ນ້ອງເອີຍເນາະ. ເຮັດຈັ່ງໃດມີໂທລະສັບ ເບິ່ງໂລກກວ້າງກໍບໍ່ໄດ້ບາດນີ້ເນາະ. ເອົາ ບອກປ້າບອກລຸງເພິ່ນແດ່ຊັ້ນພີ່ນ້ອງເອີຍ. ສະບາຍດີ ສະບາຍດີປ້າລຸງ ສະບາຍດີເນາະ. ລະບົບໄອທີນີ້ມັນຕ້ອງຍົກໃຫ້ແມ່ນ້ອງເຊີຜູ້ໃດ ແມ່ນ້ອງເຊີເຮັດນີ້ໄດ້ພີ່ນ້ອງ. ຂ້ອຍນີ້ມຶນຕຶບເລີຍ ຈັດຕະເບີນໄມ້ປຽບຈະໂລຍປຶກເລີຍນີ້ພີ່ນ້ອງເອີຍ. ບັດນີ້ບໍ່ຮູ້ລະຫັດບັດ ມັນຕ້ອງໃສ່ລະຫັດ ລະຫັດເຈົ້ານະ ຕອນເຈົ້າຕັ້ງໃຫ້ລາວນັ້ນ ລະຫັດແບບໃດ? ໃນບິນບໍ່ໄດ້ມາບໍ່? ບໍ່. ເອົ້າ ຊື້ໂທລະສັບປຸບ ແລ້ວກະໃຫ້ຮ້ານເພິ່ນຈັດການເບິດຢ່າງ. ເອົ້າ ວ່າເພິ່ນຂຽນໃສ່ໃນໃບເຊັດໃບນັ້ນໃຫ້. ຢູ່ໃນກ່ອງມັນນີ້ ຢູ່ຫັ້ນຈັກຂອງໂທລະສັບ. ບໍ່ເຫັນ. ມັນມີກະດາດ ມັນມີເພິ່ນຂຽນບິນຮັບປະກັນປີໜຶ່ງ ຫຼືວ່າຕົວນັ້ນຕົວນີ້ ຕາຍຄັກບາດ. ຢ້ານໃຊ້ຖືກກໍຊ້ຳບໍ່ຖືກແຫຼະ ກໍເປັນລະຫັດ. ເບິ່ງ ຊິເຮັດໄປທາງເບີເບິ່ງ ໃຫ້ມັນສົ່ງມາທາງເບີໃໝ່ເນາະ. ເບິ່ງ ເບິ່ງ. ບໍ່ໄປເລີຍບາດນີ້ ແລ້ວຊະ. ລອງໃຊ້ວິທີອື່ນ ໃຊ້ວິທີອື່ນລອງເບິ່ງເອົາ. ໂຕທາງເບີບໍ່ ໂຕນີ້ບໍ່ ເບີເຈົ້າ 70 ນີ້ບໍ່? ທ້າຍນະ. 70 ນັ້ນ. ແຕ່ວ່າເຮົາກໍຕ້ອງດຳເນີນໂຕນີ້ແຫຼະນີ້ ລະຫັດບົນເຟສບຸກແຈ້ງເຕືອນ. ກົດລະຫັດຜ່ານ. ປ້ອນລະຫັດຜ່ານເພື່ອເຂົ້າລະບົບ. ເພາະວ່າລາວບໍ່ໄດ້ໃຊ້ວອດແອັບເນາະ. ຮັບລະຫັດທາງ SMS ໂຕນີ້. ໂອ້ ມັນໃຊ້ ລາວເຂົ້າຫຼາຍເທື່ອເກີນແລ້ວມື້ນີ້. ບໍ່ໄດ້ຫ້າມເນາະ. ກໍເລີຍນີ້ປະມານ ລໍອີກປະມານຊົ່ວໂມງໜຶ່ງ ຈັ່ງຊິດຳເນີນການຕໍ່ອີກໄດ້ ເພາະວ່າອັນນ່າ ໃຊ້ເຂົ້າເຟສບຸກຫຼາຍເທື່ອເກີນແລ້ວ ເພິ່ນບລັອກໄວ້ ໃຫ້ຊົ່ວໂມງໜຶ່ງຜ່ານໄປກ່ອນ ຈຶ່ງມາເຂົ້າໃໝ່ເດີ. ດຽວຊົ່ວໂມງໜຶ່ງແລ້ວບອກອ້າຍອີກ ອ້າຍຊິມາບາຍຫົວມັນໃໝ່ ພີ່ນ້ອງເອີຍເນາະ. ຖ້າບໍ່ໄດ້ແລ້ວແມ່ນແກລ້ງຖິ້ມເລີຍ. ບໍ່ໄດ້ແລ້ວ ບໍ່ເປັນລະຫັດແລ້ວ. ຄັນເຂົາບໍ່ໄດ້ປ່ຽນ ມັນຊິໄດ້ອອກແລ້ວໄດ້ເຟສນະ. ວ່າໄດ້ຊິເຂົ້າອອກ ເຂົ້າອອກເຟສ ບໍ່ແມ່ນງ່າຍ ບໍ່ໄດ້ຊິເອົາໄດ້ຢູ່ບໍ່. ນັ້ນອີກຊົ່ວໂມງໜຶ່ງຈັ່ງໃຫ້ເພິ່ນຢືນຢັນມາໃໝ່ ເບິ່ງກ່ອນເດີ ລອງວິທີໂຕນີ້ເບິ່ງກ່ອນ ທາງເບີເບິ່ງກ່ອນ ລະຫັດຜ່ານ. ເຮົາສົ່ງລະຫັດໄປໃຫ້ຄຸນຜ່ານ SMS ປ້ອນລະຫັດຜ່ານເລີຍ ວ່າຊັ້ນ. ຄືຍັງບໍ່ເຫັນສະໝໍສະໝີເນາະ ແມ່ນເບີເຈົ້າໃຊ້ຢູ່ບໍ່ 70 ນີ້ ເບີນີ້ມີບໍ່? 70 ເບີ ໃຊ້ສະໝໍສະໝີ ຄືບໍ່ເຫັນສົ່ງຫຍັງມາເນາະ. ເຈົ້າຊິສົ່ງແລ້ວແຮັກນີ້ຍັງໃຫ້ສົ່ງອີກຕະຫຼອດເລີຍ ຕະຫຼອດ. ເບິ່ງຊິເຮັດໃຫ້. ຕາຍຄັກບາດນີ້ພີ່ນ້ອງເອີຍ ຈັ່ງໃດງຸມທ້າວ ງຸມທ້າວຢູ່ບາດນີ້ເນາະ. ຍັງນີ້ ເບີນີ້ ບໍ່ ເຮັດອັນວ່າອັນຂໍ້ຄວາມ ຂໍ້ຄວາມ ຂໍ້ຄວາມ ຂໍ້ຄວາມຢູ່ໃສ? ນີ້ ແມ່ນ ນີ້ ເບິ່ງຂໍ້ຄວາມ SMS ນະ. ນີ້ ນີ້ ບໍ່ແມ່ນ ມັນບໍ່ສົ່ງມາ. ບໍ່ສົ່ງແຫຼະ ເຂົາແຮັກແລ້ວໃຫ້ເຂົາສົ່ງ. ຄັນແນວອື່ນກໍສົ່ງຢູ່. ລະຫັດ ເຂົາແຮັກແລ້ວໃຫ້ເຂົາສົ່ງ ກໍວ່າເບີເຮົາໃຊ້ເບີນີ້ກໍມັນສົ່ງມາເບີນີ້ລະຫັດ. ອັນນີ້ສະໝໍສະໝີເລີຍເນາະ ເຮັດຫຍັງບໍ່ໄດ້ແລ້ວສະບາດນີ້ພີ່ນ້ອງເອີຍ. ດີໄດ໋ສະບາດນີ້ ມີແຕ່ໄປໃຫ້ຮ້ານເພິ່ນພຸ້ນແຫຼະເນາະ. ຕັ້ງເພຈໃໝ່ ເອົາບໍ່ເພຈໃໝ່? ຕັ້ງເພຈໃໝ່ແລ້ວກະຂຽນຊື່ໃໝ່ ລັອກອິນເຂົ້າໃໝ່ເນາະ. ສ້າງອີເມວໃໝ່ເນາະ. ສ້າງອີເມວໃໝ່. ເຮັດໃຫ້ມັນເບື່ອກ່ອນ. ເອົ້າ ຄືວ່າຈັ່ງຊັ້ນ ໃຫ້ມັນເບື່ອກ່ອນ. ເສຍດາຍເພຈນີ້. ຢາກໄດ້ເຟສອີກຄືນເນາະ. ຢາກໄດ້ ຮ້ານເພິ່ນເຮັດ ເພິ່ນສາມາດເຮັດໄດ້ບໍ່ເນາະ? ໄດ້ຢູ່ແລ້ວຮ້ານເພິ່ນ ແຕ່ວ່າມັນ ເສຍເງິນເນາະ. ຕ້ອງເປັນອັນອ້າຍທີ່ວ່າເພິ່ນຢູ່ໄທພຸ້ນ ພີ່ນ້ອງເນາະ. ບໍ່ໄດ້ ດຽວ ເຮັດໃຫ້ປ່ຽນໃໝ່ໂລດ ເອົາໄປແລ້ວ ຖາມວ່າຈະເຮັດໄດ້ບໍ່ ເຟສເຮົາໃຫ້ກັບຄືນ ບໍ່ໄດ້ ມັນວ່າຄັນຂຽນເຟສໃໝ່ລະໄດ້ ອີເມວມັນຫຼາຍ ມັນວ່າ. ເຂົາແຮັກອີເມວແລ້ວກໍແລ້ວເລີຍ. ເຂົາແຮັກອີເມວແລ້ວເຂົາປ່ຽນລະຫັດເດ້. ເຂົາປ່ຽນລະຫັດຢູ່ໃນອີເມວ ອັນເຂົາແຟນເຮົາເດີ ແລ້ວເຮົາເຂົ້າບໍ່ໄດ້ ມັນປ່ຽນລະຫັດເລີຍ. ແລ້ວຈົບ ບາດນີ້ ຄືຄົນບ້າແຫຼະ. ຕັ້ງໃໝ່ຫັ້ນແຫຼະ. ມີແຕ່ຍົກເລີກຕົວນີ້ແຫຼະ ສ້າງເພຈໃໝ່ເທົ່ານັ້ນເດີ. ບໍ່ໃຊ້ກໍຢ່າ ເພຈນີ້ໃຫ້ເພິ່ນໃຊ້ຊະເນາະ. ເອົາເປັນບ່າວສອນລາມເດີບາດເດີ ນ້ອງສອນລາມເຮືອນງາມບາດນີ້ເດີ ຊື່ເພຈເຈົ້າ. ຍັງບໍ່ງາມ. ເອົາ ນີ້ກຳລັງຊິງາມເດ້ນີ້ ເພິ່ນກຳລັງມາເບິ່ງສັງກະສົງກະສີໃຫ້ນະ. ຍັງແປກ. ອີກມື້ອື່ນມື້ຮືນີ້ກໍງາມແລ້ວເຮືອນເຈົ້ານີ້ເນາະ. ນ້ອງສອນລາມເຮືອນງາມເດີບາດນີ້ເດີ. ຊິໃສ່ເພຈໃໝ່ໃຫ້ນີ້ ຕັ້ງເພຈໃໝ່ເອົາເນາະ ສອນລາມ. ອັນນີ້ໃສ່ນ້ອງສອນຄົນຂະຫຍັນນີ້ ມັນ ເພິ່ນເຫັນແລ້ວຄົນຊິລຸຄົນໝັ່ນແລ້ວເພິ່ນເອົາ. ບໍ່ຢາກ ໃສ່ບ່າວສອນຄົນຂີ້ຄ້ານ. ເພິ່ນຍັງບໍ່ເອົາບໍ່? ຂີ້ຄ້ານອອກທີ່ຈັກຊິເຮືອນ. ແບບນັ້ນມັນຈັ່ງ ເພິ່ນຈັ່ງບໍ່ຢາກເອົາເນາະ. ອັນນີ້ຄົນຂະຫຍັນແລ້ວເພິ່ນລຸແລ້ວເພິ່ນຢາກເອົາເນາະ. ເຂົາຮູ້ເດ້ ຈັກໜ້ອຍເດ້. ໂອ້ ຕາຍຄັກບາດນີ້ພີ່ນ້ອງເອີຍ. ເອົາເນາະ ມື້ນີ້ກະມາເບິ່ງໂທລະສັບໃຫ້ນ້ອງເພິ່ນເນາະ ເຮັດບໍ່ໄດ້ຂ້ອຍກໍໄດ້ພີ່ນ້ອງເອີຍ. ເຂົ້າບໍ່ໄດ້ນີ້. ເພິ່ນ ນີ້ຕອບແຊັດຊຸມເຈົ້າບໍ່ໄດ້ແລ້ວ ປ້າລຸງເອີຍ. ບໍ່ໄດ້ແລ້ວນີ້. ເອົາ ບອກປ້າລຸງເພິ່ນແດ່ເນາະ ຜູ້ທີ່ເພິ່ນຢາກທັກມາຫາເຈົ້ານີ້ເນາະ ບອກຜ່ານທາງຊ່ອງບ່າວຈັນນີ້ ທັກຫາບໍ່ໄດ້ເລີຍເດີປ້າລຸງຊັ້ນ. ໂດຍ. ທັກຫາບໍ່ໄດ້ເລີຍເດີ ເບິ່ງນີ້. ເຂົ້າບໍ່ໄດ້ເນາະ. ນີ້ ດິງຕະຫຼອດ ໄດ້ບໍ່? ເພິ່ນຊິວ່າ ໄດ້ຄັກແລ້ວ. ເພິ່ນຊິວ່າ ອັນ ບ່າວສອນຂີ້ຄຸຍແລ້ວບາດນີ້ເນາະ ທັກມາບໍ່ຕອບ. ຄືຊິໄດ້ຢູ່ນີ້. ໄດ້ບໍ່? ໄດ້. ມັນຕິວໆຢູ່. ໄດ້ກໍດີໃຈແລ້ວ ເຮົາຢ້ານບໍ່ໄດ້. ຮຶບ ເປີດ ເປີດ ອະນຸຍາດ ເຮີ ເຮີ ເປັນຫຍັງຄືເຮັດໄດ້ນີ້? ໄດ້ເດ້. ຍັງແຕ່ເຂົ້າ ອະນຸຍາດ ອະນຸຍາດ. ເຮີ້ຍ ມັນລັອກມັນເລີຍຊື່ໆ ກີ້ນີ້. ນີ້ໄດ້ແລ້ວເດ້. ໄດ້ແລ້ວ ມາແລ້ວ ມາແລ້ວ. ນີ້ຍັງຢູ່ເຟສນີ້ ໃຫ້ມັນເຂົ້າເຟສ ນີ້. ອະນຸຍາດກ່ອນ ຢ້ຽມ ຊິແມ່ນເຂົາຄືນໃຫ້ແລ້ວບາດນີ້. ຮຶບ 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 ຫຍັງລຸ້ນແທ້ນີ້? ຮຶບ ຮຶບ. ເຂົ້າໄດ້ບໍ່? ບັນທຶກ ບັນທຶກ ຮຶບ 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 ດຳເນີນຕໍ່. ມັນກໍ ເອົາຄ່ອຍໆ ຄ່ອຍ ຄ່ອຍ ເນາະ ຈິ້ມໄປເລື້ອຍໆນີ້. ດຽວນີ້ ດຽວ ມັນຍັງບໍ່ມ່ວນຢູ່. ບໍ່ແມ່ນ ເຈົ້າຕ້ອງກົດຕົວນີ້ ທີ່ກົດບໍ່ ໄມ່ໃຊ່ ບໍ່ໄດ້ເດ້. ກົດຕົວດຽວ. ຂ້າມ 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 ຄ່ອຍ ໃຈເຢັນກ່ອນ. ໃສ່ໂທລະສັບນີ້ ມາໂທລະສັບ. ນີ້ຄ່ອຍ ໂອ້ຍ ໂທລະສັບມັນກໍເລີຍ. ຮຽບຮ້ອຍ ເຂົ້າໜ້າເຟສແລ້ວ. ຈຶ່ກ ເອີ ຍ ໂອ້ ໄດ້ເຂົ້າເຟສກູຄືນ. ໂອ້ ໂອ້ຍ ຈັກມື້ນີ້ມັນເປັນນະ? ມື້ວານນີ້. ເລີຍຊື່ນະ ເລີຍຊື່ໆ ດຳເນີນການພວກມັນ ມັນສົ່ງທາງ ຈັກບໍ່ຈື່ ສູດນີ້ບອກບໍ່ໄດ້ ບອກໃຜບໍ່ໄດ້ເລີຍ ເຮັດມົ້ວໄປຊື່. ສູດບໍ່ຊ້ຳ ຈຳສູດບໍ່ໄດ້. ສູດບໍ່ຊ້ຳ. ໂອ້ຍ ໂດນ ໂອ້ຍ. ເອົາ ທັກບອກປ້າລຸງເພິ່ນແດ່ບາດນີ້ ຜູ້ໃດເພິ່ນທັກມາຍັງບໍ່ທັນໄດ້ຕອບເພິ່ນນະ. ໂອ້ຍ ຂໍໂທດຂໍອະໄພເດີ. ໄດ້ທັກຄືນແລ້ວ. ທັກຄືນ ໄດ້ທັກຄືນ. ໂອ້ຍເນາະ ຄົນຂີ້ຮ້າຍນີ້ກໍຄືຢາກແຮັກຢາກຫຍັງກັນແທ້ພີ່ນ້ອງເອີຍ ເນາະ. ໂອ້ຍ ເອົາ ໄດ້ເນາະບັດເນາະ. ໂອ້ຍ ໃຈແລ້ວ ໂລ່ງໃຈແລ້ວພີ່ນ້ອງເອີຍ ນ້ອງເພິ່ນກໍໄດ້ບາດນີ້. ເອົາເນາະ ກະມື້ນີ້ບໍ່ສົ່ງບໍ່ທັນ ແມ່ນ ທາງຊ່າງເພິ່ນກະມັນສວຍແຫຼະ ຢ້ານໄດ້ມ້າງເຮືອນແລ້ວ ຢ້ານປະໄວ້ແຮມຄືນ ຢ້ານຝົນຕົກເພິ່ນວ່າ. ມື້ອື່ນເຊົ້າເພິ່ນຊິມ້າງແຕ່ເຊົ້ານະ ໃຫ້ມັນແລ້ວມື້ດຽວເລີຍນະ ຕົວມຸງນະ ພີ່ນ້ອງເອີຍເນາະ. ມີແຕ່ມື້ນີ້ທາງບ່າວບຸນເພິ່ນຕ້ອງໄປຊື້ ຊື້ແຜ່ນອາລູຊິງມາໄວ້ກ່ອນພີ່ນ້ອງ. ແມ່ນ ເພາະວ່າຕ້ອງມ້າງແລ້ວຕ້ອງໃສ່ໂລດໄດ໋ຕົວນີ້. ແມ່ນ. ຕ້ອງໄປຊື້ ມັນເທົ່າໃດກໍ 3 ເມັດກວ່າ. ເພິ່ນຊິມາສົ່ງຢູ່ບໍ່? ຊິມາສົ່ງບໍ່ ຄືໄປເອົາເອງ? ໄປເອົາຕອນແລງນີ້ກໍໄດ້ ມື້ອື່ນຈຶ່ງມາ. ສັ່ງແຜ່ນລູຊິງ. ໂອ້ ມັນຫຼາຍນີ້. ນັ້ນແຫຼະ ຈັ່ງວ່ານະ ຊິໃຫ້ເຮົາໄປເອົາເອງບໍ່ ຄືເພິ່ນມາສົ່ງ? ບໍ່ແລ້ວ ເພິ່ນມາສົ່ງແຫຼະ. ໃຫ້ເພິ່ນມາສົ່ງເນາະ. ແຕ່ວ່າເອົາເອງ ຂ້ອຍກໍດຽວເຫັນແຕ່ລົດໄຖນັ້ນແຫຼະຫວາເນາະ. ຢືມລົດໄຖເພິ່ນນັ້ນແຫຼະຢູ່ຫັ້ນ. ໄດ້ດອກ. ແຕ່ວ່າບໍ່ຮູ້ວ່າຊິງົບຊິພຽງພໍຫຼືວ່າຍັງບໍ່ຮູ້ຕອນນີ້ເນາະ. ຄວນຊິໄປຄິດໄລ່ເບິ່ງກ່ອນວ່າມັນ ຖ້າວ່າມັນເຫຼືອກໍໄປແດ່ ເພາະວ່າຊິມາເຮັດບັນໄດ ສ້ອມແຊມບັນໄດແລ້ວອີກ. ໃສ່ ງາມບໍ່ ບັນໄດງາມ ຕົງລູກຕິ່ງເນາະ. ໃສ່ລູກຕິ່ງລູກຫຍັງໃສ່ໃຫ້ມັນງາມນີ້ກໍງາມແຫຼະ ເຮືອນກໍໄດ້ເປັນໄງ. ງົບບ້ານເທົ່າໃດເພິ່ນ? ບໍ່ຮູ້ແຫຼະ ຍັງເລື່ອງວ່າຂ້າງນີ້ກໍ ບໍ່ໄດ້ ເລື່ອງໂຄງຫຼັງຄານີ້ກໍຊິມິນໆຢູ່ເນາະ ຊິຊິວສຽດຢູ່ຫັ້ນນະ. ເພິ່ນຕ້ອງລຸ້ນເບິ່ງໄມ້ນຳແຫຼະ ໄມ້ວ່າ ຄັນວ່າມັນຊິບໍ່ໄດ້ປ່ຽນ. ບຸນກໍຊິດຶງໂຕງົບ ພາສາລາ ພາສາລາແຫຼະ ບໍ່ມີງົບພາສາລາພັກ ເລືອກພໍຢູ່ດອກ ເອົາງົບໂຕນັ້ນມາໃສ່ນະ. ແຕ່ບຸນກໍຫາໄປໄດ້ ກໍຢາກດຶງມາ ຢາກສົມທົບເປັນແຜ່ນພາສາລາໃຫ້ນ້ອງເພິ່ນຫັ້ນນະ. ເອົາ ຄ່ອຍເປັນຄ່ອຍໄປເນາະ ຄ່ອຍເຮັດຄ່ອຍທຳໄປ ພີ່ນ້ອງເອີຍ. ອັນນີ້ໄດ້ຊັ້ນ ໃຊ້ໄມ້ສະຫຼາ. ໂອ້ ງາມແລ້ວ ຢ່າງ ເອົາຊະເນາະ ໂອເຄເນາະ ໄດ້ເຟສຄືນແລ້ວມື້ນີ້ ດີໃຈເນາະ ບັດນີ້ເນາະ. ຕຽມມາແລ້ວ ຕຽມມາຍັງ ເອົາລະ ຕຽມເກັບເຂົ້າຂອງ ຍ້າຍລົງມາລຸ່ມບາດນີ້ເດີ. ເຂົ້າໂຕມັນຂາດມັນຫຍັງກໍປ່ຽນກະສຸງກະສອບໃໝ່ ພາກັນແບກລົງມາເນາະ. ຕຽມເກັບມຸ້ງຫຼັບມຸ້ງນອນເຈົ້າລົງມາພີ້ກ່ອນບາດນີ້. ມື້ອື່ນນະເພິ່ນມ້າງແລ້ວ ມັນຂີ້ຝຸ່ນຂີ້ເຟືອຍ ມີງອດ. ອ້າໂທ້ ມື້ນີ້ກໍເລກອອກໄດ້ພີ່ນ້ອງເອີຍ ມື້ນີ້ເນາະ. ໃຫ້ໂຊກໃຫ້ໝານເດີພີ່ນ້ອງເດີເນາະ. ເລກຫຍັງມື້ນີ້? ເລກໄທເດ້ ບອກປ້າລຸງນະ. ນ້ຳຝັນຫຍັງຄືນນີ້? ຈັກຝັນຫຍັງ. ຮະ? ຈັກຝັນຫຍັງ. ຝັນຢູ່ບໍ່? ຝັນຢູ່ ຝັນຢູ່ແຕ່ບໍ່ຈື່. ຝັນແນວອື່ນ ອັນຊື່ເຈົ້າຢາກຟັງດອກ. ຝັນແນວໃດ? ຝັນແນວໃດ? ຝັນວ່າແມ່ເຮົາຖາມ ແມ່ ເອົາ ແມ່ທີ່ເພິ່ນເສຍໄປນີ້ບໍ່? ຖາມວ່າແນວໃດເພິ່ນຖາມ? ເພິ່ນຖາມວ່າ ອັນໂຕທຸກໂຕເມືອນຳເຮົານະ. ອໍ ຂ້ອຍກໍຈັກຊິວ່າແນວໃດ. ໂອ້ ແບບວ່າ ບໍ່ໄດ້ທຸກ. ຄຳວ່າທຸກ ຄຳວ່າເມື່ອຍນັ້ນ ໄປຢູ່ນຳເພິ່ນຊີ້ບໍ່? ເອີ ເພິ່ນວ່າໃຫ້ຢູ່. ເອົ້າ ພີ່ນ້ອງເອີຍ ທາງແມ່ຊວນໄປຢູ່ນຳບາດ. ຢ້ານບໍ່? ກໍເລີຍບອກເພິ່ນແນວໃດ? ເຈົ້າບອກເພິ່ນ ບອກວ່າ ໂອ້ຍ ບໍ່ໄດ້ທຸກ ບໍ່ໄດ້ທຸກ. ເອົ້າ ຊ່າງເປັນແທ້ພີ່ນ້ອງເອີຍເນາະ. ເຄີຍຝັນເຫັນເພິ່ນເລື້ອຍຢູ່ບໍ່? ກໍຝັນຢູ່ສອງສາມເທື່ອແລ້ວ ເຫັນເຮົາເຮັດວຽກແບບ ມັນມາເຮັດວຽກຜູ້ດຽວນີ້ ມັນຖາມອີກ. ເພິ່ນຖາມເນາະ. ເອີ ບັດນອນນັ້ນ. ນອນນີ້ມາໂລດເນາະ. ເອີ. ໂອ້ ເຮົາຄິດແດ່ຢູ່ໃນໃຈ ເຫັນແບບເວລາເຮັດວຽກມັນເມື່ອຍຫັ້ນ. ຄິດໄປຄິດມາ ມັນຖາມ. ເຂົາວ່າເມື່ອຍ ເມື່ອຍບໍ່? ເອີ ຖ້າຕ້ອງເມື່ອຍມາຢູ່ນຳແມ່ເດີບໍ່? ເອີ ຢູ່ນຳແມ່ບໍ່ໄດ້ທຸກດອກ ມັນເວົ້າ. ໂອ້ ເວົ້າຊັ້ນນະ ຂ້ອຍກໍຈັກ ຢ້ານບາດນີ້. ຢ້ານແຫຼະ. ເອົ້າ ພີ່ນ້ອງເນາະ. ເວົ້າຢູ່ນຳພໍ່ທຸກ ເຮັດວຽກເຮັດງານ. ຢູ່ນຳແມ່ບໍ່ໄດ້ທຸກຫຍັງເລີຍ. ເອີ ໄປ ໂອ້ ບໍ່ໄດ້ທຸກດອກ ເວົ້າ ຍັງມີຢູ່ ເຂົາຊ່ອຍຢູ່ ເຂົາວ່າ. ຍັງມີບ່າວບຸນ ບ່າວຈັນ ບ່າວເຄີຍຫຼ້າ ເຂົາວ່າ. ເຂົາມາເບິ່ງມາແຍງຂ້ອຍ ເລີຍເຂົາບໍ່ເວົ້າຫຍັງ. ໄປບໍ່? ໄປ ໄປ ເນາະ ຈະມາທວງມາຖາມນ້ອງເພິ່ນໄດ້ເນາະ. ຢູ່ຄົນລະບ່ອນ ແລ້ວກະໄປເປັນຄົນລະໂລກເດ້ເນາະ. ນ້ອງເພິ່ນກໍຍັງບໍ່ທັນມີຄອບມີຄົວ. ຕື່ນມານັ້ນ ໂອ້ຍ ຈົນຂົນລຸກໝົດ ເຫື່ອຖ້ວມຕົວເລີຍ. ເຈົ້ານອນຢູ່ເຮືອນນີ້ບໍ່? ຢູ່ເຮືອນລຸ່ມນີ້. ໂອ້ ແຕ່ບິດນັ້ນເຮົານອນຢູ່ເຮືອນນີ້ ເຮົາຝັນ. ເອີ ຖາມ ເຮົານອນລຸ່ມກໍເຮືອນໃໝ່ເຮືອນຫຍັງກໍບໍ່ຄອບເພິ່ນເນາະ. ຕື່ນຂຶ້ນມານັ້ນເຫື່ອຖ້ວມຕົວແລ້ວ ເຮົາວ່າເປັນຫຍັງ ເປັນໄຂ້ບໍ່? ຕື່ນບາດດຽວເລີຍ. ສະດຸ້ງຕື່ນຂຶ້ນມາເລີຍ. ຖາມກ່ອນບໍ່? ຮະ? ພໍ່ມາຖາມກ່ອນ. ເອີ ພໍ່ມາປຸກກ່ອນ. ເອີ ໂຕເຮັດຫຍັງນະ? ຄືວ່າໝົດເລີຍ ຖ້ວມໝົດນີ້ ແບບຄືນ້ຳຢູ່ ຄືເມື່ອຍນັ້ນນະ. ຄືເຫື່ອອອກເນາະ. ເອີ ອອກເໜື່ອນັ້ນ. ໂອ້ຍ ຂ້ອຍຈັກຊິເວົ້າແນວໃດ. ພີ່ນ້ອງເອີຍ ອອກຕາຢ້ານແທ້ເນາະ ອັນນີ້ເນາະ. ເຮັດເຮືອນເຮັດຊານເພິ່ນ ຈັກວ່າພໍ່ບໍ່ໄດ້ຄອບເພິ່ນບໍ່ຈັກ. ເອີ້ນບອກເພິ່ນແດ່ເດີ ມື້ອື່ນເພິ່ນຊິມ້າງຫຼັງຄານີ້. ລາວຢ້ານແບບເຮົາທຸກ ລາວໃຫ້ໄປຢູ່ໃນນັ້ນ. ຢ້ານວ່າເມື່ອຍ ຢ້ານວ່າທຸກວ່າຍາກເນາະ. ແຕ່ເຮົາຕອບຕະຫຼອດເລີຍ. ຊິເຮັດເຮືອນໃຫ້ງາມໆແດ່. ບໍ່ ບໍ່ໄດ້ທຸກບໍ່ໄດ້ຫຍັງ ເຮົາເຮັດນີ້ເຮົາຢາກໄດ້ເອງ ເຮົາວ່າຊັ້ນ. ມັນຈັກຊິຕອບແນວໃດ ເມືອເຮືອນມັນ. ບໍ່ໄດ້ວ່າເດ້. ອາຍຸຈັກປີແມ່ເຈົ້າ? ໄດ້ຫຼາຍ 20 ປີ ດຽວນີ້ຫັ້ນກວ່າ 20 ປີ. ແຕ່ຕອນລາວເສຍນະປະມານ 20 ປີເນາະ. ເພາະວ່ານ້ອງຊອນນີ້ 3 ປີ ຕອນແມ່ເສຍເນາະ. 23 ບໍ່? ຮະ? 23 23 ບໍ່? ເນຍ ຫຼັກສອງ ສອງສາມສອງ. ໂອ້ຍ ຕີເລກກັນເບີໄປແລ້ວ. ເອີ ຕອນນັ້ນນັ້ນ 20 ເນາະ ຕອນລາວເສຍນະເນາະ ອາຍຸລາວເນາະ. ໂອ້ 20. 20 20 ບໍ່? ເອີ. ເຮົາບໍ່ຕ້ອງຄິດຫຍັງຫຼາຍນ້ອງເອີຍເນາະ ມັນກະ ກະດີແລ້ວແຫຼະເນາະ ມັນກະແລ້ວຊະເນາະ ມັນຄົນລະໂລກກັບເຮົາແຫຼະ. ເອົາ ບໍ່ຕ້ອງຄິດຫຼາຍເນາະ ຊິສ້າງຊິສາໃຫ້ມັນງົດມັນງາມຂຶ້ນກວ່ານີ້ຢູ່ດອກເນາະ. ຈັ່ງເລື່ອງທຸກເລື່ອງຍາກກະຄົນເຮົາທຸກກັນທຸກຄົນ ບໍ່ທຸກທາງກາຍກະທຸກທາງໃຈ ພີ່ນ້ອງເອີຍ. ຄັບທີ່ຢູ່ໄດ້ ບາງຄົນກະຄັບໃຈກະຢູ່ຍາກເນາະ. ໂດຍ ຢູ່ທີ່ເຮົາປັບເຂົ້າກັບສະພາບແວດລ້ອມເນາະ ຮູ້ການໃຊ້ຊີວິດ ທຸກກະເຮົາປັບໂຕເຂົ້າກັບຄວາມທຸກ ແລ້ວກະມັນກະຊິຢູ່ໄດ້ດອກເນາະ. ໂຕນີ້ເດີ ຖ້າເຮົາທຸກແລ້ວເຮົາຍັງມີຄວາມຄິດຢາກຮັ່ງຢາກມີ ຢາກໄດ້ຄືໝູ່ ເຫັນໝູ່ໄດ້ລົດຈັກງາມກະຢາກໄດ້ ເຫັນໝູ່ໄດ້ລົດໄຖໃຫຍ່ກະຢາກໄດ້ ແບບນັ້ນທຸກໂຕນັ້ນ. ເຮົາມີຊ່ຳນີ້ເຮົາກະພໍໃຈໃນສິ່ງທີ່ມີ ກະມັນກະບໍ່ເປັນທຸກເນາະ. ອ້າຍເຮົາກະມັນທັກ ວ່າຕໍ່ໄປເມືອແຕ່ຢາມອ້າຍໂຕບໍ່ ເມືອຄືກັນ ເມືອແຕ່ພຸ້ນ ເຮົາເວົ້າວ່າເຮົາໄປຊ່ອຍເຂົາເຮັດວຽກ ເຂົາເຮັດໃຫ້ຂ້ອຍເຮືອນ ເຂົາວ່າ. ເອີ ເພິ່ນຖາມຄັກປານນີ້ພຸ້ນນະ. ເພິ່ນຖາມ ເພິ່ນບໍ່ໄດ້ແນມໜ້າເຮົາໄດ້ ຄືເຮົານີ້ຄົນໜຶ່ງແນມ ບໍ່ໄດ້ແນມໜ້າປິ່ນຫຼັງປິ່ນຫຍັງໃສ່ເນາະ. ໄປຢ້ຽມອ້າຍກໍຖາມ. ໂອ້ ພີ່ນ້ອງ ເວົ້າເປັນຕາຢ້ານຢູ່ໄດ໋ໃສ່ໂຕນີ້ເນາະ. ເພິ່ນແນມໜ້າ ເພິ່ນປິ່ນຫຼັງເພິ່ນໄດ້. ເພິ່ນເວົ້າຢູ່ພຸ້ນ. ເອົາ ພີ່ນ້ອງເອີຍ ກະມາຟັງຂ່າວໆ ນ້ອງເພິ່ນຝັນປະຫຼາດເນາະ ຝັນວ່າແມ່ຊວນໄປຢູ່ນຳວ່າຊັ້ນ ພີ່ນ້ອງເອີຍ. ໂອ້ ເນາະ ໂຕນີ້ ຄັນຄືບ້ານເຮົານີ້ ເພິ່ນຊິໄດ້ສະເລາະເຄາະແຕ່ງກົງແຕ່ງແກ້ເອົາກັນພຸ້ນໃດ໋ ຄຳແບບນີ້ໃດ໋ເນາະ. ແຕ່ວ່າບໍ່ຮູ້ວ່າທາງພີ່ເພິ່ນຊິເຮັດແບບໃດເນາະ. ກະ ບໍ່ເອົາແກ້ແລ້ວ. ເອີ້ນເອົາແລ້ວເນາະ. ເອົາຊະເນາະ ຢ່າທ້ວງຢ່າຖາມອີກເດີ ບໍ່ໃຫ້ຄົນອ່ອນນອນຍໍເດີນ້ອງເດີ. ສູ້ໆ ມື້ອື່ນບອກຕູ້ພໍ່ລາວໃຫ້ເອີ້ນບອກແມ່ເພິ່ນກ່ອນ ເພິ່ນຊິມ້າງຊິຫຍັງກໍໄດ້ ພີ່ນ້ອງເອີຍ. ເອົ້າ ມື້ນີ້ໄປປ້າກ່ອນຊັ້ນ ພີ່ນ້ອງເອີຍເນາະ. ໄປຫາສັ່ງແຜ່ນດູຊິງດູຫຍັງໄວ້ກ່ອນບາດນີ້ເດີເນາະ. ໄປຊັ້ນ ສະບາຍດີເນາະ. ເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ. ຂອບໃຈຫຼາຍໆ ເສບຂ່າວເບິ່ງກະຢ່າງມີສະຕິເດີ ພີ່ນ້ອງເອີຍເນາະ. ຢ້ານໄດ໋ຂ້ອຍກໍໄດ້ໂຕນີ້.